ກາບສະບາຍດີທ່ານຜູ້ຊົມ ທ່ານຜູ້ເບິ່ງ, ມື້ນີ້ຂ້ອຍມີແນວດີໆມານຳສະເໜີ ແລະ ມີວິທີດີໆມາບອກທຸກຄົນ ສຳລັບຜູ້ທີ່ໃຊ້ສັນຍານເບີຫຼັກ 7 ເບີບີລາຍ. ຫຼາຍຄົນຢາກໃຊ້ບີລາຍເນາະ ແຕ່ວ່າຈົ່ມວ່າສັນຍານບໍ່ດີ. ໃຊ້ໄປກະ ໂອ້ຍ ຫົວຮ້ອນ, ຫຼິ້ນເກມບໍ່ໄດ້, ຫຼິ້ນເຟສບໍ່ລື່ນ, ສັນຍານຂຶ້ນໆລົງໆ. ມື້ນີ້ເຮົາມີວິທີ ໃຊ້ແລ້ວສັນຍານດີແນ່ນອນ ເພາະວ່າຂ້ອຍໃຊ້ມາ 10 ປີແລ້ວພີ່ນ້ອງ. ຂ້ອຍໃຊ້ມາກະຫຼາຍປີແລ້ວ. ມື້ນີ້ຂ້ອຍຊິພາໄປຕັ້ງເລີຍເນາະ. ມີຄວາມຮູ້ດີໆ ກະບໍ່ຢາກປິດບັງໄວ້ ຢາກບອກກັບທຸກຄົນນາ. ກ່ອນຊິໄປເບິ່ງກໍຝາກກົດຕິດຕາມຊ່ອງຂ້ອຍກ່ອນເດີຄັບ. ເອົາແຫຼະ ເວົ້າໄທແລ້ວບັດນີ້. ຝາກກົດຕິດຕາມຊ່ອງຂ້ອຍແດ່ເດີ ຊາຍສະຕູດິໂອ. ດຽວມີແນວດີໆຈະມານຳສະເໜີອີກ. ນີ້ ຂ້ອຍໃຊ້ສອງຊິມເນາະ, ຊິມໜຶ່ງຫຼັກ 7 ຊິມໜຶ່ງຫຼັກ 5. ເຮົາຊິເຂົ້າໄປຕັ້ງສັນຍານເລີຍເນາະ. ອຸ້ຍ ເຂົ້າເຟສທຳໄມ? ເຮົາຊິເຂົ້າໄປຕັ້ງສັນຍານກ່ອນເນາະ. ເຂົ້າທີ່ຕັ້ງຄ່າ. ໂທລະສັບຂ້ອຍແມ່ນຊຳຊຸງເນາະ J2 J7. ເຮົາຕ້ອງເລື່ອນເຂົ້າມາທີ່ການເຊື່ອມຕໍ່ ປຶບ ແລ້ວກົດໄປທີ່ເຄືອຂ່າຍມືຖື ປຶບ. ສັນຍານນີ້ເຮົາຕ້ອງເລືອກໃສ່ສັນຍານລາວໂທລະຄົມເນາະ. ຖ້າຂອງໃຜຂຶ້ນລາວໂທລະຄົມ, ຖ້າຂອງໃຜບໍ່ຂຶ້ນລາວໂທລະຄົມກໍເລືອກທີພາດໄປເລີຍເນາະ ເວລາເຮົາເລືອກເນາະ. ເອົ້າ ເຮົາຊິໄປເບິ່ງກ່ອນ. ຖ້າຫວ່າງໃດມີສັນຍານແດ່ ສັນຍານດີແດ່ ເຮົາຕ້ອງໃສ່ 2 3 4 ເຊື່ອມຕໍ່ອັດຕະໂນມັດເນາະ. ຖ້າຫວ່າງໃດບໍ່ດີ ເຮົາຕ້ອງປັບລົງໃສ່ 3G ເນາະ ປະມານນີ້. ສຳລັບຂ້ອຍກໍຄືຊິດີຢູ່ດອກ, ຂ້ອຍຊິໃສ່ 2 3G ລອງເບິ່ງເນາະ. ປຶບ ເລືອກ Add Cell Point ປຶບ ຂ້ອຍໃຊ້ຊິມສອງເນາະ, ຫຼັກ 7 ຂ້ອຍໃຊ້ຊິມສອງ, ຂ້ອຍຊິເລື່ອນມານີ້ ບີລາຍນີ້ APN ນີ້ໃສ່ວ່າ ບີລາຍເນັດເນາະ, ບີລາຍເນັດ ຂຽນແບບນີ້. ຕົກລົງ ຊື່ກໍຊື່ບີລາຍ ສ່ຳນີ້ເນາະ, ກໍບໍ່ມີຫຍັງຫຼາຍ ກໍບັນທຶກໄປ ບັນທຶກ ກັບໄປເລີຍ. ຫຼັງຈາກນັ້ນມາທີ່ຜູ້ໃຫ້ບໍລິການເຄືອຂ່າຍຢູ່ລຸ່ມສຸດນີ້ເນາະ, ປຶບເຂົ້າໄປ ເລືອກມັນຊິມສອງຄືເກົ່າເນາະ, ເພາະວ່າຂ້ອຍໃຊ້ຊິມສອງ. ເຮົາຕ້ອງຄົ້ນຫາເຄືອຂ່າຍ ບໍ່ໃຫ້ມັນເລືອກອັດຕະໂນມັດເນາະ, ເຮົາຕ້ອງເລືອກເອງ. ປຶບ ຈ້ຳເຂົ້າໄປ ມັນຈະຄົ້ນຫາເຄືອຂ່າຍ ຕິວ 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 ລໍແປັບໜຶ່ງເນາະ. ຕິວ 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 ບໍ່ດົນ ບໍ່ດົນ ອົດໃຈລໍ. ຢາກໄດ້ຂອງດີຕ້ອງລໍ. ຕິວ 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 ເຮີ້ຍ ຄືນານໄດ້ແທ້ວະ. ຕິວ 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 ໝູນ ໝູນ ນານ. ສຳລັບຂອງຂ້ອຍມັນກໍບໍ່ຂຶ້ນເນາະ, ບໍ່ຂຶ້ນລາວໂທລະຄົມເນາະ. ຂ້ອຍຈະເລືອກທີພາດຕົວນີ້ ຕົວທີສອງນີ້ເນາະ. ສຳລັບຂອງໃຜຂຶ້ນລາວໂທລະຄົມກໍກົດໃສ່ລາວໂທລະຄົມເລີຍພີ່ນ້ອງ, ເຂົ້າໃຈເນາະ. ມັນຊິມີຢູນິເທວ ທີຟາດ ETL TOT 3G. ເຮົາຕ້ອງເລືອກທີພາດເນາະ, ຂອງຂ້ອຍຂຶ້ນທີພາດ ປຶບ ລົງທະບຽນໃນເຄືອຂ່າຍ ມັນບອກແລ້ວ ສ່ຳນີ້. ສຳລັບຜູ້ໃຊ້ເບີໃໝ່ກະຊື້ມາແລ້ວກະໂທເລີຍເນາະ, ໂທ 123 ສະໝັກກ່ອນເນາະ, ບອກເພິ່ນວ່າລົງທະບຽນເບີ ສູນເພິ່ນຊິຮັບເນາະ. ຫຼັງຈາກນັ້ນເຮົາກະຊື້ບັດມາກະເຕີມເລີຍເນາະ, ປິດເນັດກ່ອນເຕີມເນາະ, ເຕີມ 5000 ກີບ ໄດ້ 5 ວັນໄປເລີຍ. ຄຸ້ມສຸດຄຸ້ມ ໄດ້ 5 ລ້ານ 5 ລ້ານເມກາໄບ 5000 ກີບ ຄຸ້ມ ຄຸ້ມພີ່ນ້ອງເອີຍ. ສຳລັບບັດນີ້ກໍຊິເປີດເນັດລອງເບິ່ງເນາະ, ເປີດເນັດກ່ອນ ປຶບ ຕຶດ ຈຶກ ຂຶ້ນເຫັດບວກ ນັ້ນໄງ ມັນດີອີ່ຫຼີຄັບທ່ານຜູ້ເບິ່ງ. ເຂົ້າຢູທູບເລີຍ ຈຶ່ກ ຕຶກ ຕຶດ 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 ຕຶກ ຈຶ່ກ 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 ໂອ້ໂຫ ໂອ້ ບາລອງກອງແກງ ເຂົ້າມາກໍເຈີບາລອງກອງແກງ. ໂອ້ ສັນຍານກໍຊິສຸດຍອດພີ່ນ້ອງເອີຍ ສຳລັບວິທີນີ້. ດຽວຊິຕິດລິຂະສິດ. ສຳລັບວິທີນີ້ ຂຶ້ນຕະຫຼອດ ບໍ່ມີລົງພີ່ນ້ອງເອີຍ. ຖ້າໄປມັນລົງ ເຮົາກໍປັບລົງໃສ່ 3G ຖ້າໄປບ່ອນມັນດີໆ ເຮົາກໍໃສ່ 2G 3G ຖ້າບໍ່ດີດີ ປັບລົງມາ 3G ຈັ່ງຊີ້ນາ. ສັນຍານບໍ່ກະຕຸກແນ່ນອນ ໃຊ້ແລ້ວຊີວິດຈະດີຂຶ້ນ ເພາະວ່າມັນປະຢັດພີ່ນ້ອງເອີຍ. ຂ້ອຍອັບຄລິບນີ້ໃຊ້ ໂອ້ຍ ຂ້ອຍອັບຄລິບນີ້ 5,000 ກີບ ສ່ຳເທົ່າໃດຄລິບ ສັນຍານກໍພໍໃຊ້ ພໍໄປພໍມາຫັ້ນນະໄປ. ເອົາ ຄລິບນີ້ກໍຂໍຂອບໃຈເດີພີ່ນ້ອງເດີ ຝາກກົດຕິດຕາມຊ່ອງຂ້ອຍແດ່ເດີ ມີແນວດີໆ ຊິມານຳສະເໜີອີກ. ຖ້າບໍ່ເຂົ້າໃຈຫຍັງກໍຖາມຂ້ອຍໄດ້ ຄອມເມັນໄວ້ໄດ້ ຂ້ອຍຈະໄປຕອບຄອມເມັນທຸກໆຄົນເລີຍ. ຂໍຂອບໃຈ.